ຍາມແລງຄ່ຳລົງ ທີ່ບ້ານໂພນໂຮງ. ອາໂລ ອາໂລ ສາມແອງ ແຕ່ສາມແອງສາມຄົນນີ້ແຫຼະ ຍາມແລງຄ່ຳລົງ. ໂອ້ຍ ຫາກັບ ກິນນ້ຳແຈ ຍັງບໍ່ໄດ້ເບິ່ງຊ້ຳເດນະ ຂ້ອຍໄປວຽກຢູ່ນະ ມື້ນີ້ກໍອອກໄປວຽກຢູ່ນະ ໄປນາກະດົກ. ຢູ່ຫ້ອງການ ຢູ່ຫ້ອງການ. ມາ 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 ມາ. ສອງດອງ ສອງດອງ ລອງໄໝ ສອງດອງ ລອງໄໝ. ກິນຖ່ານພໍ່ເສຍກຸຍເສຍ ບ້ານນາເດືອ. ໃກ້ກໍໄດ້ ຖ່າຍທາງໜ້າ ບໍ່ເຫັນມຶງກໍໄດ້ນະ. ໂອ້ ບໍ່ ບໍ່ໄດ້ເລີຍ. ເອົ້າ ມື້ນີ້ກໍມື້ຍາມຍາມດີ ລູກຫຼານສອງສີ່ຄົນມາອວຍພອນປີໃໝ່ໃຫ້ພໍ່ລາມ ເປັນຕົ້ນຄືເສຍສະຫາຍເສຍຄຸ້ມ ໂດຍເຮຍເສຍຄຸ້ມນີ້ແຫຼະ ໃຫ້ຢູ່ດີມີແຮງ ແຂງແຮງເດີ. ຄິດເອົາເລີກກໍຄືໄດ້ອາຫານເດີ ແຕ່ຈະຫ້າມຄິດເອົາເມຍນ້ອຍເດ້. ຕາມຮີດຕາມຄອງ ລູກເຕົ້າມາ ປີໃໝ່ຟ້າໃໝ່ມາ ເອົາກະຕ່າມາ. ອັນນີ້ກະມືກອງເພິ່ນແດ່ ບໍ່ທຳມະດາ ໄຟຫຍ້ຳຄໍໄຟແໜ້ນ. ສາຍພອນໃຫ້ລູກຄືນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ລ້ຽງລູກປູກເຂົ້າໃຫ້ເປັນຄົນຫູຜູ້ດີ. ຕໍ່ໄປນີ້ກະລູກຊື້ໄດ້ຂາຍໝານ ເຮີຄືນ ເຮີຄືນ ເຮີລ່ຳເຮີລວຍກວ່າພໍ່ກວ່າແມ່ເດີ. ແມ່ລາມບໍ່ຮູ້ເວົ້າ. ປີໃໝ່ຟ້າໃໝ່ໃຫ້ລູກຫຼານໂຊກໄຊໄດ້ໝານ ແຂງແຂງແຮງໆ ອາຍຸຍາວຍືນໝັ້ນ. ເອົາພາບນີ້ນີ້ກ່ອນລູກ. ສ່ຽວແຄມບໍ່ງາມກໍເປັນບໍ່ດີ. ໃສ່ກະໃນສຸດກໍມາ ແຕ່ມາຄົນດຽວເດີ ຄອບຄົວບໍ່ມານຳບໍ່ ແນວໃດເນາະ. ງາມແລ້ວ ງາມແລ້ວ. ເສືອກິນງົວ. ຄັກໆໆໆ ບັນຍາກາດນີ້ກໍໄດ້ ປີ້ງປາ ປີ້ງປາ. ເອົາໂຕໃຫຍ່ມັນອອກໄວ້ແມ່. ຍັງຢູ່ນະ ເອີ ຢູ່ນຳລົດຫັ້ນນະ ບໍ່ເຊື່ອຕູ້ເຢັນຊິເນາະ. ກິນກ່ອນເລີຍ ກິນກ່ອນເລີຍ. ເຮືອນອາແຊງ ເຮືອນອາແຊງ. ຖາມ ມີຕອນສັ້ນນະ. ເວີຍ ເວົ້າຫຼາຍ ເວົ້າຫຼາຍ ເຂົາເຮັດຖ່ານຂາຍຢູ່ ເຮັດຖ່ານຂາຍກັນ ຢູ່ສວນກັນເຮີໄປເອົາ. ເຮົາໄປມີເງື່ອນໄຂໄດ້ ຈັກໜ້ອຍກະມີອັນນ່າ ໄດ້ບ້ານແຈ້ງ ໄດ້ບ້ານແຈ້ງ. ເອົາໄປກະຕິດໄມ້ຕິດມືໄປ ເຮືອນນ້ອງຊາຍ ເຮືອນນ້ອງຊາຍ ຕິດໄມ້ຕິດມືມາເດີ.